ມື້ນີ້ຄືມາທຸບຕົວໝູ ຕົວໝູທີ່ມີກໍອ້າຍລຳພູນປ້ອນ ບໍ່ແມ່ນປ້ອນອີ່ຫຍັງໃດ. ຖ້າຄົນໃດມີອາລົມກ່ອນ ຫຼືວ່າຢາກມີຫຍັງກັນ ກໍຕ້ອງປ້ອນຕົວໝູນີ້ກ່ອນ ບໍ່ຊັ້ນລະບໍ່ໄດ້ເຮັດ. ລອງເອົາສູດນີ້ໄປໃຊ້ເບິ່ງເດີ. ອັນນີ້ຄືໃນພາຍໃນປີ 2024 ໄດ໋ນີ້ນະ ຈະເລີ່ມປ້ອນຕັ້ງແຕ່ມື້ທຳອິດໄປເລີຍ. ຖ້າວ່າເຮົາມີຫຍັງກັນກໍປ້ອນໄປເລີຍ. ມີແຕ່ປ້ອນເປັນຮອບລະ 100,000 ກີບ ພາຍໃນ 1 ປີນີ້ນະ ຮູ້ບໍ່ວ່າປ້ອນໄດ້ຢູ່ເທົ່າໃດ? ປ້ອນຈິງໄດ໋. ອັນນີ້ຄືຕົວໝູທີ່ແບບວ່າ ຖ້າຢາກມີອີ່ຫຍັງກັນກໍຕ້ອງໄດ້ປ້ອນກ່ອນ ຮອບລະ 100,000. ໃຜມີຊູ້ມີແຟນ ມີຄົນຮັກ ຫຼືວ່າມີຜົວມີເມຍ ລອງເອົາສູດນີ້ໄປໃຊ້ເບິ່ງເດີ. ສຳລັບມີເອງຄືເຕັມຕົວໝູເລີຍ. ໃຫ້ເດົາວ່າຢູ່ໃນຕົວໝູນີ້ນະ ໄດ້ເທົ່າໃດ ພາຍໃນປີ 2024 ໄດ໋ນີ້ນະ ຕັ້ງແຕ່ວັນທີ 1 ຈົນຮອດວັນທີ 31. ແຕ່ກໍມີບາງເທື່ອແດ່ທີ່ລືມປ້ອນ ແຕ່ວ່າບາງເທື່ອກໍບໍ່ໄດ້ລືມເນາະ ເອົາມາປ້ອນຍ້ອນຫຼັງ. ຈົກອອກມາຍາມໃດກໍຄິດວ່າເງິນເບິດແລ້ວ ຍັງບໍ່ທັນເບິດເທື່ອ. ເຫັນຜິວມີບໍ່ ຂາວໆໄດ້ຫັ້ນນະ. ມີໃຊ້ໂສມນາບີມາຈົນຮອດປັດຈຸບັນນີ້ແຫຼະ ແລະກໍຈະໃຊ້ຕະຫຼອດໄປເລີຍ. ຢາກໃຫ້ຫຼາຍໆຄົນລອງເປີດໃຈໃຊ້ເບິ່ງ ເພາະວ່າໂສມນາບີຂອງເຮົານະ ມັນປອດໄພເດີ. ພັກໂຄສະນາແປັບໜຶ່ງວ່າຊັ້ນ. ລວມໆແລ້ວກໍຄືເດົາເບິ່ງເລີຍວ່າມີເວົ້າເທົ່າໃດເນາະ ຢູ່ໃນປາກມີຫັ້ນນະ. ເດົາຖືກເນາະ ມີຈະແຈກໃຫ້ເລີຍ 100,000 ກີບ ຈະມາສຸ່ມແຈກໃຫ້ເດີ. ຕອນອັນທຸບທຳອິດຫັ້ນນະ ກໍບໍ່ຄິດວ່າມັນຈະໄດ້ຫຼາຍປານນີ້ໃດ໋. ບາດມານັບເບິ່ງແລ້ວ ເອີຍ ຕົກໃຈ ເຮົາກໍແບບເອົາກັນຫຼາຍເທື່ອປານນີ້. ພາຍໃນ 1 ປີເດີ ລອງເອົາສູດນີ້ໄປໃຊ້ເບິ່ງ ໄດ້ຫຼາຍສຸດ.